ທີມຊາດທີ່ຫຼິ້ນຜິດຫວັງທີ່ສຸດ ກໍຄືທີມຊາດໂປຕຸເກດ. ຂໍເວົ້າໜ້ອຍ ຂໍເວົ້າແດ່ບາດໜຶ່ງ ກໍຄືແບບ ມາເບິ່ງຟອມກັບໂຕຜູ້ຫຼິ້ນນະ ມັນຕ່າງກັນຂະໜາດ ແບບມັນໜ້າຈະຫຼິ້ນໄດ້ດີກວ່ານີ້ ເພາະວ່າຜູ້ຫຼິ້ນແຕ່ລະຕຳແໜ່ງນະ ແບບເປັນຜູ້ຫຼິ້ນເກຣດ B ບວກ A A ບວກ ເບິດທຸກໂຕ. ເກມລ່າສຸດເຈີໂຄລົມເບຍ ບໍ່ໜ້າຈະສະເໝີ ມັນໜ້າຈະເສຍ ໂປຕຸເກດນະ. ຖ້າລູກນັ້ນບໍ່ລ້ຳໜ້ານະ ແບບເສຍ. ໂຄລົມເບຍຫຼິ້ນໄດ້ດີກວ່າຫຼາຍ ແລ້ວບັດນີ້ໂປຕຸເກດຫຼິ້ນບານແບບ ແມ່ງຢາກຍັດໃຫ້ແຕ່ໂດ້ ຢາກຍັດໃຫ້ແຕ່ໂດ້. ເຂົາຮູ້ແລ້ວວ່າມື້ສູຫຼິ້ນຈັ່ງໃດນະ ສູປ່ຽນເອົາໂດ້ເປັນຕົວຫຼອກກະໄດ້. ອັນນີ້ໂດ້ແມ່ງ 41 ປີ ມຶງຊິແທງໃຫ້ມັນແລ່ນທຸກເທື່ອນະ ມັນຊິໄປໄດ້? ແລ້ວບັດນີ້ຕອນແຮງປະທະ ຕອນປະທະໂດ້ລົ້ມຕະຫຼອດ. ມັນ 41 ປີແລ້ວ ມັນຊິໄປບຽດໄດ້ຕະຫຼອດຄືຕອນອາຍຸ 30 27 ເທື່ອ. ອັນນີ້ແທງ ແລ້ວກະອອກລິມເສັ້ນ ປາດໃຫ້ໂດ້ເບິດ. ເຂົາຮູ້ເບິດແລ້ວ ເຂົາຈັບໂດ້ເບິດແລ້ວ ສູເອົາໂດ້ເປັນໂຕຫຼອກກະໄດ້. ໂອ້ຍ ເສຍດາຍໂຕຜູ້ຫຼິ້ນ ເວົ້າມາແລ້ວເມື່ອຍ ຈັກຊິເຊຍຂຶ້ນບໍ່. ໂອ້ຍ ແຕ່ທີມທີ່ຟອມເປັນຈັ່ງຊີ້ນະ ຟອມຂັດຕາຈັ່ງຊີ້ນະ ມັກຈະເປັນແຊ້ມໂລກ ມັກຈະເປັນແຊ້ມ. ທີມແບບໂນໆ ນໍໆ ແບບຄຸກຄອກຄຸກຄິກ ແບບເຂົ້າແບບຍາກໆ ຈັ່ງຊີ້ນະ ມັກຈະເປັນແຊ້ມ. ພວກເຈົ້າຖ້າເບິ່ງໂລດ ມາຕິດຕາມກັນວ່າໂດ້ຈະໄປເຖິງຝັນໄດ້ບໍ່ ແຊ້ມໂລກ. ບາຍບາຍ.